950,000 ຄົນແລ້ວ. ຂ້າພະເຈົ້າໄດ້ຮັບຂ່າວມື້ຄືນນີ້ ເຂົາມີ 950,000 ຄົນ ນັກລົບທີ່ວ່າແຂງຂັນໝົດ ຝຶກຈົບມານີ້ນະ 6 ເດືອນມາແລ້ວນີ້ ຝຶກຈົບມານີ້ ຜູ້ບັນຊາການລົບນີ້ນະ ແຂງທີ່ສຸດ ແກ່ງທີ່ສຸດ ເຫັນບໍ່? ຂ້າພະເຈົ້າມັກຫຼາຍນັກບັນລົບຜູ້ນັ້ນ. ແມ່ນແລ້ວ ລະບົບລາວແດງແກວແດງ ມັນໃຊ້ແຕ່ລະບົບຍູ້ເຍົາ. ຮິຮິ ຂ້າພະເຈົ້າບໍ່ໄດ້ແລ້ວໃສ່ຮ້າຍ ເພິ່ນວ່າ. ອ້າວ ພີ່ນ້ອງ ເປັນໂອກາດເດີ ລູກຫຼານເດີ ເປັນໂອກາດ ເປັນໂອກາດຂອງພວກເຮົາ ທີ່ຈະກ້າວໄປສູ່ເສລີພາບ ແລະ ປະຊາທິປະໄຕ. ພະມ້າກໍຈະປ່ຽນ, ປະເທດໄທກໍຈະຈະເລີນຂຶ້ນ, ລາວກໍຈະປ່ຽນແປງ ຖ້າວ່າໂລກມັນເປັນແບບນີ້. ອີກບໍ່ນານ ແຕ່ວ່າເຮົາຕ້ອງຮູ້ໄວ້ກ່ອນ, ເຮົາຕ້ອງເຂົ້າໃຈໄວ້ກ່ອນ ເພື່ອເຮົາຈະຢູ່ໃນການພັດທະນາປະຊາທິປະໄຕນີ້. ຖ້າເຮົາບໍ່ຮູ້ນີ້ ເຮົາກໍຕາບອດຫູໜວກ ແມ່ນບໍ່? ດັ່ງນັ້ນເຮົາຈະຕ້ອງຮູ້ ແມ່ນບໍ່ ຊິມເຈັນ? ບັ້ງຕົວະພວກເຂົາແຕກແລ້ວ. ເຂົາຊິເອົາຫຍັງກັນໄປເວົ້າໃນສະພາ? ເຂົາຊິຫຼິ້ນລະຄອນຊາກໃດຢູ່ໃນ ສປປ ລາວ ຫັ້ນ? ໄປບໍ່ໄດ້ແລ້ວ. ມີທາງດຽວ ອຽງຂ້າງຫາໂລກເສລີເທົ່ານັ້ນທີ່ຈະໄປໄດ້. ເປັນຫຍັງ? ໜີ້ 30 ພັນກວ່າລ້ານຫັ້ນນະ ມັນບໍ່ມີບັນຫາສຳລັບລາວນອກ. ມັນຊິມີບັນຫາຫຍັງ? ເພາະວ່າເຮົາຢືມໜີ້ຈາກທະນາຄານໂລກ ຫຼື ຈາກອາເມລິກາ ຄ້ຳປະກັນຈາກການສຶກສາ ແລະ ຄວາມຮູ້ ແລະ ວິໄສທັດການເມືອງ ເຂົາກໍໃຫ້ແລ້ວ ແລະ ບໍລິຫານໃຫ້ມັນເປັນ. ຫຼັງຈາກຢືມໄດ້ແລ້ວຫັ້ນ ໃຊ້ໜີ້ໃຫ້ມັນໝົດ 30 ພັນກວ່າລ້ານຢືມໄປນະ ແລ້ວເອົາວັດຖຸ ເອົາສິ່ງຂອງເຫຼົ່ານັ້ນຄ້ຳປະກັນປະເທດ ປົດໜີ້ປົດສິນ. ຄູ່ມື້ນີ້ຄ້ຳປະກັນບໍ່? ເຂົາບໍ່ໃຫ້ ເຂົາບໍ່ເຊື່ອ ເພາະວ່າເຈົ້າເຮັດຜ່ານມາ 20 ປີແລ້ວ, ປີນັ້ນຊິປົດທຸກ ປີນີ້ຊິປົດທຸກ ແຕ່ສຸດທ້າຍແລ້ວບໍ່ມີຫຍັງ ເຂົາບໍ່ໃຫ້. ໄປຂໍໃສກໍບໍ່ໄດ້ແລ້ວ ຄໍອ່ອນແຕະແຫຼະແລ້ວດຽວນີ້. ເຫັນບໍ່? ນາຍພັນຄຳເວົ້າບໍ່ດັງແລ້ວດຽວນີ້. ສັ່ງນັ້ນສັ່ງນີ້ກໍບໍ່ໄດ້ແລ້ວ ເພາະວ່າເຂົາບໍ່ໃຫ້. ສະພາຢູໂຣບກໍບໍ່ໃຫ້, ການາດາກໍບໍ່ໃຫ້, ອາເມລິກາກໍບໍ່ໃຫ້. ເຂົາໃຫ້ກໍໃຫ້ນ້ອຍໆ, ໃຫ້ເປັນເງິນ ເຂົາບໍ່ໃຫ້ແລ້ວ. ເຂົາໃຫ້ເປັນວັດຖຸໄປແລ້ວ. ໃຫ້ເປັນຢາບໍ ເປັນເຂົ້າບໍ ເຫັນບໍ່? ໃຫ້ເປັນການຊ່ວຍເຫຼືອບໍ ຈັ່ງຊັ້ນ. ອັນນີ້ແຫຼະພີ່ນ້ອງ ເຖິງຄາວ ເຖິງຍານ ເຖິງເວລາທີ່ລະບອບຜະເດັດການມັນຈະຈົບລົງ. ເອົາລະ ມື້ນີ້ກໍຄືຊິເດິກດື່ນພໍແຮງແລ້ວ ສຳລັບລູກສຳລັບຫຼານເນາະ. ໃຫ້ເວລາຂຽນຖາມ ຢາກຖາມຫຍັງຊິຕອບ. ໃຫ້ລູກຫຼານຂຽນມາຖາມເດີ ແລ້ວຊິຕອບ. ເອົາ ເຊີນ. ຜູ້ໃດຈະຖາມຕົວໃດ? ພາກສິດທິພາກວ່າ ໃຫ້ໂອກາດເຂົາໜ່ອຍລຸງ ວ່າຊັ້ນ. ບາງທີເຂົາຈະໄດ້ຕາສະຫວ່າງ. ໂອ້ ກໍໃຫ້ໂອກາດມານານແລ້ວຫຼານ. ເພາະວ່າພວກລາວແດງນີ້ເຂົາບໍ່ປ່ຽນ, ມີຫຼາຍຄົນນີ້ມັນບໍ່ປ່ຽນ ເພາະວ່າມັນໄດ້ເຂົ້າເລິກ ເຂົ້າໃນເລືອດແລ້ວ ພວກນີ້ນະ ບໍ່ຍອມເສຍປຽບ, ມັນຕາຍຍ້ອນປຽບພວກນີ້ນະ. ມັນບໍ່ໄດ້ຕາຍຍ້ອນຄວາມຖືກຕ້ອງ, ມັນບໍ່ໄດ້ຕາຍຍ້ອນຄວາມຍຸຕິທຳໃດພວກນີ້ນະ. ບໍ່ມີປະຊາຊົນປະເທດໃດຢາກໄດ້ຜູ້ນຳເປັນຜະເດັດການດອກ, ມີແຕ່ຢາກເປັນປະຊາທິປະໄຕເທົ່ານັ້ນ. ແມ່ນ, ອັນນີ້ແມ່ນ. ດັ່ງນັ້ນ ໃນເມື່ອເຮົາຢາກໄດ້ປະຊາທິປະໄຕ ເຮົາກໍເຮັດຫຍັງ? ເຮົາກໍອຳນວຍຄວາມສະດວກ ຮ່ວມມືໃຫ້ມັນເປັນປະຊາທິປະໄຕ. ເຮົາກໍຮຽນຮູ້. ປະຊາທິປະໄຕບໍ່ແມ່ນມັນຊິມາເອງເດ້ພີ່ນ້ອງ, ມັນບໍ່ໄດ້ຕົກມາແຕ່ທ້ອງຟ້າເດ້. ປະຊາທິປະໄຕມັນມາຈາກການຜັກດັນຂອງປະຊາຊົນ, ພາກປະຊາຊົນເດ້. ປະເທດຢູເຄຣນເຄີຍເປັນຂີ້ຂ້າມ້າໃຊ້ຂອງຣັດເຊຍ ມັນອອກຈາກຣັດເຊຍໄດ້ ຍ້ອນປະຊາຊົນເຂົາປ່ຽນຂ້າງເດ້ ຍ້ອນປະຊາຊົນເຂົາຕັດສິນໃຈເດ້ ເຂົາປຽບທຽບໄດ້ເດ້. ມາທາງຢູໂຣບນີ້ເຂົາເຫັນຈະເລີນໝົດ ໄປທາງຣັດເຊຍມີແຕ່ລົ້ມຈົມ ມີແຕ່ເປັນຂ້ອຍ ມີແຕ່ເປັນທາດ. ປະເທດທີ່ຂຶ້ນກັບຣັດເຊຍຄືດາເກສຕານ ປະເທດຕ່າງໆ ທີ່ຂຶ້ນກັບຣັດເຊຍນັ້ນ ບໍ່ມີປາກມີສຽງຫຍັງ ມີແຕ່ຣັດເຊຍສັ່ງການລູກດຽວ ຜະເດັດການ ເສຍສວຍເຂົາລູກດຽວ ຕາຍລູກດຽວ ທຸກຍາກລູກດຽວ ເຫັນບໍ່? ແລ້ວປະເທດເຫຼົ່ານັ້ນເຂົາເລີ່ມຕື່ນຕົວແລ້ວ. ຫຼັງຈາກສົງຄາມຢູເຄຣນໄປນີ້ ຊິມີຫຼາຍຢ່າງປ່ຽນແປງເດີໃນຢູໂຣບ. ໃນຕອນນີ້ ຣັດເຊຍພຽງພ້ຳ ຊິເອົາຫຍັງມາລົບ? ແຕ່ລະມື້ລະວັນ ຜະລິດອອກມາກໍບໍ່ທັນ. ລົດຖັງລົດຊາກາຍເປັນເຫຼັກເສດແຕ່ລະມື້ແຕ່ລະວັນ. ພີ່ນ້ອງລູກຫຼານຜູ້ຟັງຜູ້ຊົມ ໃຫ້ເບິ່ງ ອັນນີ້ຄືຄວາມຈິງ. ສະບາຍດີ ເອຟີເນາະ ບໍ່ຫຍັງ ATL ບໍ່ ITL ລະວັງເດ້ ເພິ່ນບໍ່ຍອມຄວາມເຈັບປອດເດີ ເຂົ້າໃຈ ມາເຖິງແລ້ວ ບາບ ແລ້ວລາວແນ່ເອົາອອກມາແນ່ອັນໜຶ່ງ ຄວາມເຈັບປອດ ໄດ້ 50 ປີແລ້ວ ກັບຄືນໄປແນ່ ເພິ່ນວ່າ. ແມ່ນຫຍັງອັນນີ້? ຂ້າພະເຈົ້າວ່າຄົນລາວຂຽນ ເຂົາບໍ່ຂຽນແບບນີ້ນະ. ລະວັງເດ້ ເພິ່ນບໍ່ຍອມຄວາມເຈັບປອດເດີ ເພິ່ນວ່າ. ເຂົ້າໃຈ ມາເຖິງແລ້ວ ບາບ ແລ້ວລາວແນ່ເອົາອອກມາແນ່ອັນໜຶ່ງ ຄວາມເຈັບປອດ ໄດ້ 50 ປີແລ້ວ ກັບຄືນໄປແນ່ ເພິ່ນວ່າ. ອັນນີ້ຄົນລາວບໍ່ຂຽນແບບນີ້ ຂ້າພະເຈົ້າວ່າແກວອັນນີ້. ຂຽນຄວາມລາວກໍຍັງບໍ່ເຂົ້າໃຈວ່າຢາກເວົ້າຫຍັງ. ແມ່ນບໍ່ ATL? ຄົນລາວຂຽນນີ້ ເຂົາບໍ່ຂຽນແບບນີ້ນີ້. ມີຫຍັງຈະຂຽນພາສາລາວ ຈະບໍ່ເຂົ້າໃຈ ຈະຢາກເວົ້າຫຍັງ? ເອົາ ໃຫ້ໂອກາດປ່ຽນນີ້ ຂຽນເບິ່ງບາດໜຶ່ງ ຢາກເວົ້າຫຍັງ? ຖາມແດ່ອ້າຍ ຢູເຄຣນ ຢູ່ແຄນາດາ ເຂົາເກັບພາສີຄົວເຮືອນລະເທົ່າໃດ? ເຂົາບໍ່ໄດ້ເກັບເປັນຄົວເຮືອນເນາະ ເຂົາເກັບພາສີຕາມລາຍໄດ້. ແຕ່ລາຍໄດ້ຄືສົມມຸດວ່າ ເຂົາກຳນົດວ່າ 15,000 ຖ້າບໍ່ເກີນ 15,000 ກໍບໍ່ໄດ້ເສຍພາສີ. ຖ້າຫຼຸດ ເຂົາກໍສົ່ງພາສີຄືນ ເຮົາສາມາດເຄລມພາສີໄດ້ຄືນ. ຖ້າສົມມຸດລາຍໄດ້ 200,000 ເຈົ້າກໍເສຍພາສີເທົ່າໃດ? ໄລ່ໄດ້ແມ້ 30 ເປີເຊັນພຸ້ນໃດ໋ 32 ເປີເຊັນພຸ້ນໃດ໋ ເສຍພາສີນະ. ເຫັນບໍ່? ໄດ້ຫຼາຍເສຍຫຼາຍເນາະ ພາສີນະ. ເຂົາບໍ່ໄດ້ເກັບແບບເປັນຄົວເຮືອນໃດ໋. ພາສີນັ້ນ ເຮົາໄປຊື້ຂອງນີ້ ເຮົາກໍເສຍພາສີຢູ່ແລ້ວ. ຊື້ລົດກໍເສຍພາສີ 16 ເປີເຊັນ ເຫັນບໍ່? ໄປຊື້ລົດ ໃນລາຄາລົດເຂົາເອົາໄປແລ້ວ 3-4 ພັນດອນແລ້ວ ຊື້ລົດໃໝ່ຄັນໜຶ່ງ. ທຸກສິ່ງທຸກຢ່າງມັນເສຍພາສີໝົດ. ຊື້ຂອງກິນຊື້ຫຍັງກໍຕາມເສຍພາສີໝົດ 10 ກວ່າເປີເຊັນ. ທັງແຂວງທັງເມືອງ 10 ກວ່າເປີເຊັນ. ລັດຖະບານແຂວງ 9 ເປີເຊັນ, ລັດຖະບານປະເທດ ລະດັບປະເທດເຟເດີຣານ 8 ເປີເຊັນບໍ ເທົ່າໃດ ເຂົາກໍເກັບໄປຈັ່ງຊັ້ນ ຕາມເປີເຊັນເດີ. ຊື້ຂອງຕ້ອງເສຍໂລດພາສີນະ ເຂົາຮ້ອງວ່າພາສີບໍລິໂພກ taxe de consommation ເຂົາຮ້ອງ ພາສີບໍລິໂພກ. ເສຍພາສີຫຼາຍກວ່າຢູ່ບ້ານເຮົາ ຫາກແຕ່ວ່າລາຍໄດ້ກໍຫຼາຍກວ່າຢູ່ບ້ານເຮົາ. ຖ້າຕ່ຳລົງ ສະບາຍດີ ຄວາມຮູ້ມືສອງ ຖ້າລາຍໄດ້ຫຼຸດ 15,000 ໂດລາ ບໍ່ໄດ້ເສຍ. ເຫັນບໍ່? ຄືພວກບຳນານຈັ່ງຊີ້ ລາຍໄດ້ບໍ່ສູງຈັ່ງຊີ້ ຄືລຸງບໍ່ໄດ້ເສຍ. ລາຍໄດ້ພໍກິນພໍໃຊ້ແລ້ວບໍ່ໄດ້ເສຍ. ແຕ່ເສຍພາສີຫຍັງ? ເສຍພາສີບ້ານ. ອັນນີ້ບໍ່ແມ່ນພາສີຄົວເຮືອນເດ້. ບ້ານຫຼັງໜຶ່ງຂຶ້ນກັບບ້ານໃຫຍ່ບ້ານນ້ອຍ, ບ້ານຢູ່ໃນຕົວເມືອງນ້ອຍເມືອງໃຫຍ່. ຄັນຢູ່ເມືອງນ້ອຍກໍເສຍໜ້ອຍ, ຢູ່ໃນເມືອງໃຫຍ່ກໍເສຍຫຼາຍ. ຄືລຸງນີ້ຢູ່ໃນຕົວເມືອງໃຫຍ່, ເຮືອນຫຼັງນ້ອຍກໍຈິງ, ກໍບໍ່ນ້ອຍແຫຼະ, ດຽວນີ້ເຂົາໃຫ້ປະມານ 700,000 ເຮືອນລຸງນີ້ນະ. ເສຍປີໜຶ່ງເກືອບ 5,000 ໄດ້, 4,000 ປາຍໄດ້ ພາສີໄດ້. ເສຍພາສີດິນໄດ້, ເສຍພາສີເຮືອນນີ້ນະ 4,000 ປາຍຕໍ່ປີໄດ້. ແຕ່ວ່າຄັນເຮືອນຫຼັງໃຫຍ່ຈັ່ງຊີ້ ເຈົ້າກໍເສຍຮອດ 10,000 ພຸ້ນແຫຼ້ວ. ໃຫຍ່ອີ່ຫຼີນະ, ເປັນລາຊະວັງຄະລືຫາດຫັ້ນນະ, ເສຍແພງລະພາສີນະ. ດັ່ງນັ້ນ ຈະວ່າປະເທດນີ້ເຂົາຮັ່ງມີ ຫຼື ເຂົາມີຄວາມຄຸ້ມຄອງໄດ້ດີ ກໍຍ້ອນເຂົາເກັບພາສີທ່ຽງທຳຫັ້ນແຫຼະ. ນ້ຳກໍໃຊ້ຟຣີ ເຫັນບໍ່? ຄືລຸງນີ້ນ້ຳໃຊ້ຟຣີ ເມືອງລຸງນີ້. ບາງເມືອງນີ້ນ້ຳຕ້ອງໄດ້ເສຍພາສີ, ເຂົາຕ້ອງໄດ້ເກັບຕາມອັນນັ້ນນະ ກົງເຕີ, ເຂົາຕັ້ງກົງເຕີນັບວ່າເຈົ້າໃຊ້ເທົ່າໃດແລ້ວເສຍ. ແຕ່ເມືອງລຸງນີ້ໃຊ້ນ້ຳສະບາຍ, ຢູ່ໃນຕົວເມືອງໃຫຍ່ນີ້ໃຊ້ນ້ຳສະບາຍ, ເມືອງມອນທຣີອອລນີ້ໃຊ້ນ້ຳສະບາຍ. ເຫັນບໍ່? ສະດວກສະບາຍ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ເອົາ ຖາມຕື່ມອີກ, ຜູ້ໃດຊິຖາມຫຍັງເນາະ? ຖ້າບໍ່ມີລາຍໄດ້ຈະບໍ່ເກັບ ແລະ ລັດຖະບານກໍຈະຊ່ວຍເຫຼືອ. ຖືກຕ້ອງ. ພວກບໍ່ມີລາຍໄດ້ກໍລັດຖະບານຊ່ວຍ. ກິນແວວແຟຫັ້ນເດ້, aide sociale ພາສາຝຣັ່ງເສດເຂົາວ່າແວວແຟ. ລັດຖະບານຊ່ວຍ. ເອົາ ພີ່ນ້ອງ ຂຽນຖາມເຂົ້າມາ. ອັນທ່ານນັ້ນ ລີງງອຍຫຼັງກູ. ການຕໍ່ສູ້ມັນມີຫຼາຍແບບ. ຄັນມັນເກີດສົງຄາມ ເຮົາຈັ່ງໄດ້ແບກປືນສູ້. ຄັນມັນບໍ່ທັນເກີດ ເຮົາກໍສູ້ດ້ວຍປັນຍາ. ຢູໂຣບເຂົາປົດປ່ອຍ ເຂົາປ່ຽນແປງ ເຂົາກໍບໍ່ໄດ້ສູ້ດ້ວຍປືນດອກ. ເຫັນບໍ່? ຖ້າມັນເກີດສົງຄາມກໍຈຳເປັນ ຄືຢູເຄຣນ. ຖ້າມັນບໍ່ເກີດສົງຄາມນະ ເຮົາຊິເອົາມາສູ້ຫຍັງໄດ້? ເຮົາຊິແບກໄປໄດ້ບໍ່? ເວົ້າກໍເວົ້າໄດ້ຊື່ໆ ມັນບໍ່ມີຜູ້ໃດແບກໄປໄດ້ດອກ. ຄັນມັນແບກໄປໄດ້ ຂ້ອຍແຮ່ງແບກແລ້ວ. ເພາະແຕ່ເວົ້າຊື່ໆ ເຂົາກໍຍັງຈັບແລ້ວ ແມ່ນບໍ່ລະ? ໃນປະເທດທີ່ເຮົາຢູ່ນີ້ ເຮົາກໍແບກໄປບໍ່ໄດ້. ຊິເວົ້າໃຫ້ຟັງວ່າ ປະເທດການາດາ ກົດໝາຍຂອງເຂົາ ທ່ານລີງງອຍຫຼັງກູ, ເສດຖີການາດາ ລາວເປັນຄົນບອສເນຍ ລາວມີຍົນສ່ວນຕົວ ເຮລິຄອບເຕີສ່ວນຕົວ. ເວລາເກີດສົງຄາມບອສເນຍ ຢູໂກສລາເວຍນະ ລາວໃຈຮ້າຍ ຄອບຄົວລາວຖືກພວກເຊີເບຍຍິງຖະຫຼົ່ມ ພີ່ນ້ອງລາວຕາຍຫຼາຍ. ລາວຊື້ອາວຸດເຕັມລຳຍົນ ລາວບິນຈາກປະເທດການາດາໄປເຖິງບອສເນຍ ເຂົາຍັງຈັບລາວນະ ຕິດຄະດີ ຕິດຄະດີເລື່ອງຊື້ອາວຸດຄ້າອາວຸດ. ເຫັນບໍ່? ເຂົາບໍ່ໄດ້ໃຫ້ເຈົ້າເຮັດງ່າຍໆເດ້ ເຈົ້າເປັນຄົນປະເທດອັນນີ້ແລ້ວ. ລາວກໍເປັນຄົນບອສເນຍກໍຈິງ ແຕ່ລາວມາເປັນແຄນາດຽນແລ້ວ. ແຄນາດຽນ ເຈົ້າກໍຕ້ອງເປັນ ຖືກົດໝາຍແຄນາດຽນ. ດັ່ງນັ້ນແລ້ວ ທ່ານລີງງອຍຫຼັງກູ, ທ່ານເວົ້າໃຫ້ມັນເວົ້າໄດ້. ຄັນຄົນຢູ່ໃນປະເທດເຂົາເຮັດຂຶ້ນນັ້ນນະ ເຮົາເວົ້າຫຍັງບໍ່ໄດ້ອັນນັ້ນ. ແຕ່ເຮົາເປັນຄົນແຄນາດຽນແລ້ວ ເຮົາເຮັດບໍ່ໄດ້. ຄັນເຂົາເຮັດເອງ ເກີດສົງຄາມເອງນັ້ນ ຂ້າພະເຈົ້າກໍຊິໄປຊ່ອຍຢູ່. ເຫັນບໍ່? ຄືຄົນພະມ້າເຂົາເຮັດພາຍໃນປະເທດນັ້ນໄດ້, ແຕ່ຄົນພະມ້ານອກປະເທດນີ້ ເຈົ້າຊິໄປເຮັດນີ້ບໍ່ໄດ້ໃດ໋. ມັນຢູ່ບ່ອນນີ້ ຢາກເວົ້າຫຼັກການ ຢາກເວົ້າກົດໝາຍໃຫ້ຟັງ. ເອົາ ຕໍ່ໄປມີຜູ້ໃດຈະຂຽນຕອບອີກແດ່? 130 ທ່ານນີ້ເນາະ. ເອົາ ເຊີນເດີ ໃສ່ອີກ 3-4 ນາທີ. ຊິມເຈັນ ມື້ໃດອ້າຍຈະກັບມາລາວ ມາຊ່ວຍດ້ານພັດທະນາລາວ ເອົາ ເອົາໃຈຊ່ອຍເດີອ້າຍ.